ະບາຍດີປ້າລຸງເນາະ ເຊົ້າ ມາຮອດວານນີ້ກະຈັກໂມງວະ ມາຮອດວານນີ້ ປະມານ 4 ໂມງ 5 ໂມງ 5 ໂມງ 5 ໂມງນີ້ກະ 6 ໂມງວານນີ້ມາຮອດ ອ້າຍເພິ່ນກະມາເອົາ ເຮົາກະນອນນຳພີ້ແຫຼະ ພີ່ນ້ອງເອີຍ ນອນນຳອ້າຍເພິ່ນຄືນນີ້ ເພິ່ນກະໄປເຮັດງານນອນຜູ້ດຽວ ອ້າຍເພິ່ນໄປເຮັດງານ ຕອນນີ້ເຮົາກະເຮັດກິນ ອ້າຍເພິ່ນໄປເຮັດງານເດ້ ພີ່ເພິ່ນກະບໍ່ຢູ່ ພີ່ເພິ່ນໄປເອົາທຸລຽນ ກະເລີຍຢູ່ຫ້ອງຜູ້ດຽວ ບໍ່ໄກກັນດອກ ພີ່ນ້ອງເອີຍ ຄອກໝູເດ້ ເຮັດແນວນີ້ ປີ້ງປາດຸກ ບໍ່ແມ່ນປາດຸກພັນ ຫາກເບິ່ງນະໂຕຕອນເລີຍ ແມ່ໄຂ່ພ້ອມ ອ້າຍເພິ່ນໄປໃສ່ເບັດໄດ້ ເພິ່ນວ່າຫຼາຍປານະ ທັງໄວ້ນະກະບັກຫຼາຍໜຶ່ງ ພີ່ນ້ອງເອີຍ ໄວ້ຕົ້ມໃຫ້ແມວເພິ່ນ ມີແຕ່ປາດຸກໂຕໃຫຍ່ໆເລີຍ ມາຮອດແລ້ວ ຍັງຖ້າແຕ່ ຖ້າພີ່ເພິ່ນມາ ແລ້ວວ່າເພິ່ນຊິໄປສົ່ງ ໄປຝາກ ຢ່າງນີ້ແຫຼະ ພີ່ນ້ອງເອີຍ ກະເຫັນແລ້ວໝ່ອງຢູ່ໝ່ອງເຊົານະ ພຸ້ນ ໄປທາງພຸ້ນ ທາງໃຫຍ່ ກະບໍ່ໃຫຍ່ປານໃດດອກ ຮ້ານນະ ພີ່ນ້ອງເອີຍ ຄົນນະມີຢູ່ສີ່ຫ້າຄົນນີ້ແຫຼະ ຄົນງານເຂົາເຈົ້າ ເຮົາຍັງບໍ່ໄດ້ໂທບອກຍາຍເລີຍນີ້ ເປັນແລ້ວ ຄືຢ້ານບໍ່ສຸກ ໄຟມັນແຮງ ຂຶ້ນມາຫາກະໜຶ້ງເຂົ້າແລ້ວ ພີ່ນ້ອງເອີຍ ແລ້ວເບິ່ງໝໍ້ຫຸງເຂົ້າ ໜຶ້ງຈັ່ງໃດ ວ່າອຸດສ່າດັງໄຟ ດັງໄຟແລ້ວວ່າໜຶ້ງເຂົ້າ ແລ້ວກະເລີຍໄດ້ໜຶ້ງອັນນີ້ ຫາກະໜຶ້ງແລ້ວ ມື້ຄືນນີ້ກະ ໂອ້ ນອນເມື່ອຍ ພີ່ນ້ອງເອີຍ ເພຍ ນຳລົດເນາະ ຂຶ້ນລົດຕັ້ງແຕ່ 10 ໂມງ ມື້ກ່ອນ ພີ່ນ້ອງ ຂຶ້ນລົດນະ 10 ໂມງ ວັນທີ 23 ຕອນນີ້ວັນທີ 25 ແລ້ວບໍ ໂອ້ ເພຍເບິດເລີຍ ເຂົາພາເລາະແຖວກຸງເທບ ໄປສົ່ງຄົນ ເຂົາເຈົ້າລະໄປສົ່ງເຂົາ ໄດ້ໄປນຳ ພີ່ນ້ອງເອີຍ ບໍ່ໄປນຳກະບໍ່ໄດ້ ເຂົາບໍ່ມາສົ່ງ ອ້າຍເພິ່ນວ່າຢາກກິນຕຳບັກຫຸ່ງ ເອົາບັກຫຸ່ງນັ້ນແມ່ນບໍ່ ມາຕຳ ດຽວຈະປະໄວ້ ເອົາບັກຫຸ່ງມາຕຳກ່ອນ ພີ່ນ້ອງເອີຍ ມາຊິອຸ່ນໄວ້ ໃສ່ພິກເອົາບັດນີ້ ຈັກຊິລົງໄດ້ຫຼືບໍ່ ຄລິບກະໄດ້ ຍັງບໍ່ຮູ້ ບໍ່ທັນລອງລົງເບິ່ງ ຊ່ວງໄປກັບອ້າຍນະ ນ້ອງວ່າບໍ່ໄດ້ປ່ຽນຊິມເດ້ ເລີຍລົງໄດ້. ອີກຢ່າງກະຂອບຄຸນປ້າເພິ່ນເນາະ ປ້າຈາກທາງໃດລະ ຮອດກະບໍ່ຮູ້ ບໍ່ໄດ້ຖາມເລີຍ ເພິ່ນຈ່າຍຄ່າລົດໃຫ້ ຄ່າລົດນະ 2800 ເພິ່ນຈ່າຍໃຫ້ ກໍຂອບຄຸນປ້າເພິ່ນຫຼາຍໆເນາະ. ນ້ອງມອດ ໂອ້ ຊິມາຖືກຢູ່ບໍ່ເດ້ວະ. ມັນອີ່ຫຼີ ໂອ້ ປາປາ ເຮົາກະບໍ່ໄດ້ໂທຫຼິ້ນນຳແສບນ້ອຍນຳຍາຍເລີຍ ມີແຕ່ນ້ອງຢ້ຽມ ເຈ້ ແຊັດມາຖາມຮອດແລ້ວບໍ່ວະ ຮອດແລ້ວວະ. ຖ່ານກະຈັກຖ່ານໄມ້ຫຍັງບໍ່ລົງ ໂອ້ ເບົາຖ່ານນະກະ. ຕິດງ່າຍ. ໝາກຖົ່ວນີ້ ໝາກຫຸ່ງກະຕ້ອງໄດ້ໃສ່ ພຸ້ນບໍ່? ທາງນີ້ເປັນທົ່ງນາເດ້ ບໍ່ຮູ້ເຂົາເຈົ້າເຮັດນາ. ໂອ້ ປາໂຕ ໄປໃສ່ເປົາຈັ່ງໃດລະບັດໝາກຫຸ່ງ ພຸ້ນນະ. ຜັກອີ່ຫຍັງກະມີ ໝາກບວບອີ່ຫຍັງກະມີ ຖົ່ວກະມີ ພີ່ນ້ອງເອີຍ. ຫຼືວ່າເຮົາຊິຕຳໝາກຖົ່ວບໍ່? ມັນຍັງໃກ້ດີ. ໂອ້ ໝາກຫຸ່ງໃກ້ໆເລີຍ. ມີແຕ່ໄຮ່ມີແຕ່ນາເລີຍ ພີ່ນ້ອງເອີຍ. ອັນນີ້ຊິເປັນຫົນທາງໃຫຍ່ ຢູ່ນອກເມືອງເລີຍ. ໝາກຫຸ່ງມາໄກແທ້ບາດນີ້ ໄກເຮັດຈັ່ງໃດເອົາເນາະ ບັກບວບ ປາດໂທ້ ຕຳບັກຖົ່ວ ຫຼື ຕຳບັກຫຸ່ງວະ ຕຳບັກຖົ່ວນີ້ນະລຸງເອີຍ ບັກຫຸ່ງມັນໄກ ນີ້ ລາວປູກບັກຖົ່ວອີກ ອ້າຍເພິ່ນກໍບໍ່ກິນເຂົ້ານຳວ່າ ນີ້ ສອງໝາກ ນີ້ແຫຼະ ຜັກອີ່ຕູ່ ຜັກກັນຫຍັງແດ່ ຫຼາຍຢ່າງ ລອບທ່ຽງກໍຍັງບໍ່ໄດ້ໄປ ຊິຕຳບັກຫຸ່ງກິນ ໄປເຮັດກິນກັນພຸ້ນລຸງເອີຍ ແລ້ວນະລຸງເອີຍ ປີ້ງປາດຸກ ຕຳບັກຖົ່ວ ຕຳບັກຖົ່ວກໍບໍ່ມີສົ້ມ ລືມວ່າບໍ່ມີສົ້ມ ນາວເບິດ ຮູ້ສຶກຊິໜັກໆຫົວ ເປັນຈັ່ງໃດ ຮູ້ສຶກຊິໜັກໆຫົວບໍ່ລຸງເອີຍ ກໍນອນຕາເວັນ ນອນບໍ່ແລງ. ມັນລ້ຽນເດ້ເຈົ້າ ບໍ່ມີສົ້ມ. ອັນນີ້ປານາເດ້ລຸງ ແຕ່ໂຕດຽວກັນກັບປາດຸກພັນ ເພາະວ່າອ້າຍເພິ່ນບໍ່ໃສ່ເອົາໃນໄຮ່ນາເຂົາເຈົ້າ ໄຮ່ນາແບບນີ້ ຫຼາຍແລ້ວວ່າປາ ຖືກຄູ່ລັງ ມີໂຕໃຫຍ່ໆ ມີແຕ່ໃສ່ນີ້ເລີຍວ່າ ນີ້ ກິນນຳຫຼັງ. ເມື່ອວານບໍ່ໄດ້ກິນເຂົ້າເລີຍ ກິນລອບຫຍັງວະ ກິນເຂົ້າລອບທ່ຽງບໍ ລອບທ່ຽງກໍບໍ່ທ່ຽງບໍ່ໄດ້ ປະລຸງເອີຍ ບ່າຍ 3 ຜັດກະເພົາ ເຈົ້າຂອງລົດເພິ່ນຊື້ໃຫ້ກິນ. ກິນເຂົ້າຄາບດຽວວານ. ໄຂ່ ປາດຸກພັນມັນມີໄຂ່ຢູ່ບໍ່ເນາະ?